ເວົ້າເຖິງກົດໝາຍເກີດມາຈາກໃສນັ້ນ, ເຮົາມາເລີ່ມຕົ້ນເຖິງຍຸກ ຫຼື ລະບອບທີ່ບໍ່ທັນມີກົດໝາຍກັນກ່ອນເລີຍ. ໜຶ່ງ, ລະບອບປະຖົມບູຮານ. ລະບອບນີ້ປົກຄອງດ້ວຍເຈົ້າກົກ ຫຼື ເຈົ້າເຜົ່າ. ລະບອບນີ້ບໍ່ມີກົດໝາຍ, ບໍ່ມີຊົນຊັ້ນ ແລະ ບໍ່ມີລັດ, ບໍ່ມີການຈັດຕັ້ງສັງຄົມ ຫຼື ຄອບຄົວ, ເພາະລະບອບນີ້ເປັນລະບອບເລີ່ມຕົ້ນຂອງມະນຸດ. ສອງ, ລະບອບຂ້າທາດ. ລະບອບນີ້ປ່ຽນຈາກລະບອບທີ່ບໍ່ເຄີຍມີຊົນຊັ້ນ ໃຫ້ເກີດມີລະບອບທີ່ມີຊົນຊັ້ນ ຄື ຊົນຊັ້ນເຈົ້າທາດ ແລະ ຊົນຊັ້ນຂ້າທາດ. ສາເຫດກໍ່ໃຫ້ເກີດມີຊົນຊັ້ນນັ້ນ ເພາະຍຸກນີ້ເລີ່ມມີການແລກປ່ຽນ, ໂດຍສະເພາະແມ່ນເຄື່ອງມືການກະເສດ. ຄົນທີ່ບໍ່ມີເຂົ້າກິນກໍເອົາສິ່ງປະດິດຂອງຕົວເອງໄປແລກເຂົ້າປາອາຫານ. ເປັນເຊັ່ນນັ້ນໄປໃນໄລຍະໜຶ່ງ ກໍໃຫ້ເກີດມີພໍ່ຄ້າຄົນກາງ. ເມື່ອພໍ່ຄ້າຄົນກາງນຳເຄື່ອງມືການຜະລິດ ແລະ ເຂົ້າປາອາຫານໄປແລກປ່ຽນ, ສ່ວນໃດເຫຼືອເຂົາກັບເກັບຮົມໄວ້, ເຮັດໃຫ້ເຂົາກາຍເປັນຜູ້ລ່ຳລວຍ, ເປັນສາເຫດເຮັດໃຫ້ເກີດມີຊົນຊັ້ນຜູ້ທຸກ ແລະ ຜູ້ຮັ່ງຂຶ້ນ, ຜູ້ທຸກເປັນຂ້າທາດ, ຜູ້ຮັ່ງເປັນເຈົ້າທາດ. ໃນສັງຄົມຂ້າທາດ ເກີດມີຂໍ້ຂັດແຍ່ງແບ່ງແຍກຊົນຊັ້ນ, ກົດຂີ່ຂູດຮີດກັນຂຶ້ນ. ເຈົ້າທາດກໍຢາກມີສິດອຳນາດທາງເສດຖະກິດໄວ້ຄອບຄອງ, ຂ້າທາດກໍຢາກຫຼຸດອອກຈາກແອກຄອບຄອງຂອງເຈົ້າທາດ. ເມື່ອເຈົ້າທາດ ແລະ ຂ້າທາດບໍ່ສາມາດໄກ່ເກ່ຍຂໍ້ຂັດແຍ່ງດ້ວຍກັນໄດ້ ຈຶ່ງເລີ່ມເກີດມີລັດຂຶ້ນ, ເອີ້ນວ່າ ລັດເຈົ້າທາດ, ສ້າງຂຶ້ນມາເພື່ອມີກົດລະບຽບວິໄນ ເພື່ອບັງຄັບໃຊ້ບໍ່ໃຫ້ມີຂໍ້ຂັດແຍ່ງ. ຄວາມໝາຍລັດແມ່ນຂອບເຂດການປົກຄອງ ຊຶ່ງປະກອບໄປດ້ວຍດິນແດນ, ປະຊາກອນ ແລະ ກົດໝາຍ. ລະບອບສັກດິນາ. ລະບອບນີ້ເນັ້ນເກັບທີ່ດິນທຳການກະເສດ ແລ້ວໃຫ້ຊາວນາປູກເຂົ້າໃສ່ທີ່ຂອງຕົວເອງ. ພໍເຖິງລະດູເກັບກ່ຽວກໍຕ້ອງມີພັນທະເສຍຄ່າພາສີອາກອນໃຫ້ເຈົ້າຂອງທີ່ດິນ. ລະບອບນີ້ເກີດມີສອງຊົນຊັ້ນ ຄື ຊົນຊັ້ນປົກຄອງ ເຊິ່ງປະກອບດ້ວຍຂຸນນາງ, ເຈົ້າທີ່ດິນ ແລະ ຊົນຊັ້ນຖືກປົກຄອງ ເຊິ່ງປະກອບດ້ວຍຊາວນາ. ສີ່, ລະບອບທຶນນິຍົມ. ລະບອບນີ້ການປົກຄອງແບບມີຫຼາຍພັກ ແລະ ຫຼາຍລັດ, ໂດຍປົກກະຕິຈະມີປະທານາທິບໍດີ ຫຼື ພະມະຫາກະສັດເປັນຜູ້ບໍລິຫານສູງສຸດ, ພາກເອກະຊົນຈັດການບໍລິຫານເຄື່ອງມືການຜະລິດເປັນຫຼັກ. ຫ້າ, ລະບອບສັງຄົມນິຍົມ. ລະບອບນີ້ການປົກຄອງຕາມທຳມະດາຈະມີແຕ່ພຽງພັກດຽວ, ລັດດຽວ ແລະ ປົກກະຕິຈະມີປະທານປະເທດເປັນຜູ້ບໍລິຫານຈັດການຂັ້ນສູງສຸດ, ລັດມີສິດບໍລິຫານຈັດການຮອບດ້ານ. ສະຫຼຸບໂດຍລວມແລ້ວ, ກົດໝາຍເລີ່ມກຳເນີດຂຶ້ນມາຈາກການລົ້ມສະຫຼາຍຂອງລະບອບປະຖົມບູຮານ. ທ່ານຮູ້ບໍ່ວ່າໃນທັງຫ້າລະບອບມີລະບອບໃດທີ່ລາວເຮົາບໍ່ໄດ້ຜ່ານຜ່າ? ໃຜຮູ້ຄຳຕອບກະລຸນາຄອມເມັນບອກແດ່.